ສະບາຍດີ ມື້ນີ້ຊິມາສອນເຮັດວິທີເຮັດຜ້າໝົກປາກເນາະ. ບໍ່ມີຫຍັງຫຼາຍ ມີຜ້າໝົນ ອັນນີ້ຜືນໜຶ່ງ ແລ້ວກະກັບຢາງບ່ວງສອງອັນເນາະ. ມາເລີຍ ມາເບິ່ງວິທີເຮັດເລີຍເນາະ ງ່າຍໆ ບໍ່ຕ້ອງຄິດຫຼາຍ ຫາຊື້ກໍບໍ່ມີ ເອົາຂອງຢູ່ໃນບ້ານເຮົາ ຫຼືວ່າຂອງທີ່ເຮົາມີນີ້ມາເຮັດ ປຶບ ເຫັນບໍ່ ງ່າຍໆ. ໄດ້ລະ ເຫັນບໍ່?